ອັນນີ້ກໍເປັນຍາດຂອງເພິ່ນບໍ່ ຜູ້ນີ້ກະ? ໂອ້ ສະບາຍດີ. ເພິ່ນກຳລັງເຮັດອີ່ຫຍັງຕອນນັ້ນນະ ຢູ່ຫັ້ນນະ? ກຳລັງເສຍເຄາະ. ເສຍເຄາະບໍ່? ໂດຍ. ເສຍເຄາະເຮືອນ. ໂດຍ. ນີ້ກ່ອນ ນີ້ກ່ອນ. ເອົາພີ້ກ່ອນ. ຜູ້ໃຫຍ່ຈະຝາກຝັງນຳ. ຜູ້ໃຫຍ່ເພິ່ນຈະຝາກຝັງນຳຫັ້ນນະ. ເລື່ອງເຮືອນຊານ. ເລື່ອງເຮືອນເລື່ອງຊານນີ້ແຫຼະ. ເພິ່ນໂທມາຊຸມື້ ໂທຫາຂ້ອຍກໍໄດ້. ເຮົາບໍ່ໄດ້ມີເວລາເຂົ້າມາ. ສະບາຍດີພໍ່ຕູ້ເນາະ. ພີ່ນ້ອງເອີຍເນາະ. ດຽວໃຫ້ທາງພໍ່ເລົ່າສູ່ເພິ່ນຟັງດູ ເພິ່ນແນະນຳມາວ່າຢາກຝາກຝັງໄວ້ ເຮືອນຊານໄວ້ກັບເຈົ້າ ໃຫ້ເຈົ້າ ບໍ່ໃຫ້ເຈົ້າປະ ເຮືອນຊານນີ້ໃຫ້ ເລື່ອງເຮືອນເລື່ອງຊານຫັ້ນນະ. ໃຜເຫັນວ່າຄາວຽກຄາງານກໍໃຫ້ມາເປີດໄຟໄວ້ ໄດ້ໃຈຄືບໍ່ຢາກໃຫ້ປະຫັ້ນແຫຼະ ໃຫ້ນອນຕະຫຼອດປະຈຳ. ຊ່ວງໄລຍະ ຖ້າປະມັນຊິກາຍແບບເປັນເຮືອນຮ້າງຫັ້ນນະ ຫຼືວ່າເຮືອນອາຖັນ. ລູກເຕົ້າໄປກໍໃຫ້ເຈົ້າພາລູກພາຫຼານມານອນຢູ່ນີ້ ໄປຍັງເນາະ ມານອນຢູ່ນີ້ ເປີດຟືນເປີດໄຟຕະຫຼອດ ກັນແຫຼະເພິ່ນວ່າ. ອາການຖືວ່າເພິ່ນກໍເນາະ ເພິ່ນກໍຈັ່ງໃດ ເພິ່ນກໍບໍ່ໄດ້ລ່ຳບໍ່ໄດ້ລວຍ ເພິ່ນຜູ້ເຮັດເຮືອນໃຫ້ກໍໄດ້ ຫາເຊົ້າກິນຄ່ຳຄືເຮົາຫັ້ນແຫຼະ. ເພິ່ນກໍຢາກເຮັດໃໝ່ໃຫ້ຢູ່ ເພິ່ນກໍບໍ່ມີເງິນຫັ້ນນະ ພີ່ນ້ອງເອີຍ. ເພິ່ນກໍບໍ່ມີເງິນ ເພິ່ນເຮັດໃຫ້ສ່ຳນີ້ ເຮົາກໍຕ້ອງເບິ່ງເອົາຫັ້ນນະ. ເຮືອນຫຼັງນີ້ມັນກໍໃຊ້ງົບບໍ່ແມ່ນນ້ອຍໆ ເພື່ອຊິແລ້ວສ່ຳນີ້ກໍເນາະ ເບິດ ໂອ້ ຫຼາຍແລ້ວພີ່ນ້ອງເອີຍ. ເພິ່ນກໍໄດ້ວ່າຊິເຮັດຫຼັງໃໝ່ມັນກໍບໍ່ໄຫວ ເພິ່ນວ່າ ເພິ່ນກໍບໍ່ມີເງິນບໍ່ມີຄຳຄືວ່າຫັ້ນແຫຼະ. ເພິ່ນກໍໄດ້ຫາເຊົ້າກິນຄ່ຳຄືກັນ ເພິ່ນເຮັດໃຫ້ສ່ຳນີ້ ເຮົາກໍຕ້ອງຮັກສາເອົາເນາະ ເພາະວ່າເຮືອນນີ້ກໍຍັງບໍ່ແລ້ວໃດ໋ພີ່ນ້ອງເນາະ ຍັງເນາະ ພິທີຂຶ້ນສົມບູນນີ້ກໍຍັງບໍ່ແລ້ວເນາະ ແບບ ຍັງບໍ່ໄດ້ຂຶ້ນ. ເອົາ ພີ່ນ້ອງເນາະ ໂດຍ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ຝົນກະຍັງປ່ອຍໆຕົກຢູ່ເນາະ. ດຽວນ້ອງຫຼ້າຊິເດີນທາງຍ່າງໄປພີ່ນ້ອງເນາະ ໄປເຮືອນຜູ້ຊ່ວຍເນາະ ເຮືອນອັນຜູ້ຊ່ວຍຊ່າງພຸດເພິ່ນພີ່ນ້ອງເອີຍເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ຄືວ່າທາງພຸ້ນມີການຈັດເຮັດຫຍັງເກາະ? ຊິເສຍເຄາະໃຫຍ່. ເສຍເຄາະໃຫຍ່ບໍ່? ໂດຍ. ເຄາະເຮືອນບໍ່? ໂດຍ. ເສຍເຄາະເຮືອນບໍ່ເພິ່ນເອີ້ນ? ເສຍເຄາະປັດພື້ນ ເຂົາເອີ້ນວ່າເສຍເຄາະປັດພື້ນ ຖືວ່າໃຫຍ່ເຕີບ. ເສຍເຄາະປັດພື້ນ. ໂດຍ. ມີເຮັດມີລາງເດ້ ຕ້ອງແຕ່ງເອົາ. ພີ່ນ້ອງເອີຍເນາະ ແລ້ວກະດຽວນ້ອງຫຼ້າຊິໄປຖາມເບິ່ງເນາະ ກະຄືເນາະ ເອົ້າ ມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເນາະ ເພິ່ນຝາກມາໃຫ້ທາງນ້ອງຫຼ້າໄປຖ່າຍຄລິບເນາະ ໄປເບິ່ງພີ່ນ້ອງເຮືອນອັນຜູ້ຊ່ວຍເພິ່ນເນາະ ມີໃຜແດ່ຢູ່ຕອນນີ້ຫັ້ນນະ ຢູ່ເຮືອນຫຼັງນັ້ນຫັ້ນນະ. ເພິ່ນຊິແບບໃດ ເພິ່ນຊິຢູ່ນີ້ເລີຍບໍ່ ຫຼືວ່າໄປຢູ່ບ່ອນອື່ນຫັ້ນນະ ຫຼືວ່າປະເຮືອນປະຊານ ເພິ່ນຊິປະເຮືອນບໍ່ ຫຼືວ່າມັນຊິຢູ່ຫັ້ນນະ ພີ່ນ້ອງ. ນ້ອງຫຼ້າກໍອັນນີ້ປານໃດພີ່ນ້ອງ ຢ້ານວ່າຈະເພິ່ນຢ້ານຫັ້ນນະເນາະ. ຄຳວ່າຢ້ານປານໃດກໍມີແຕ່ບໍ່ຢາກໃຫ້ປະແຫຼະເນາະພໍ່ເນາະ. ພີ່ນ້ອງເອີຍ ຫຼາຍຄົນກໍ ຢາກໃຫ້ຢູ່ແຫຼະ ຢາກໃຫ້ອາໄສຢູ່ ຄາວຊົ່ວຄາວແລ້ວໄປກໍປະຊົ່ວຄາວ ປະບໍ່ດົນດອກ. ເພາະວ່າທາງເຮືອນກໍຈັ່ງໃດພີ່ນ້ອງເນາະ ທາງຜູ້ຊ່ວຍເພິ່ນກໍຫາໃຫ້ໄດ້ສ່ຳນີ້ ແລ້ວກໍບໍ່ຢາກໃຫ້ທາງລູກໆເພິ່ນປະຫັ້ນນະພີ່ນ້ອງເອີຍ. ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາບອກຢູ່ເນາະ ເພິ່ນຝາກມາຢູ່ວ່າໃຫ້ທາງພໍ່ເນາະ ເບິ່ງທາງເພິ່ນແດ່ ເພາະວ່າມັນທາງຄອບຄົວເພິ່ນກໍບໍ່ມີໃຜແລ້ວຫັ້ນນະ ເສຍທາງເສົາຫຼັກໄປເບິດແລ້ວຫັ້ນນະ ຍັງແຕ່ລູກໆຫັ້ນນະ ຈັກຊິສ່ຳໃດເພິ່ນວ່າ. ແມ່ນແຫຼະ ເນາະ. ມີແຕ່ວ່າທາງພໍ່ກໍເບິ່ງຢູ່ແບບຊີ້ແຫຼະພີ່ນ້ອງເອີຍເນາະ. ເບິ່ງຢູ່ ອັນນີ້ກໍເບິ່ງຫ່າງໆ ອັນເບິ່ງຫ່າງໆໃກ້ຊິດແລ້ວລະພີ່ນ້ອງເນາະ. ມີຫຍັງກໍຄອຍເວົ້າຄອຍບອກເພິ່ນເນາະ ອັນໃດທີ່ມັນບໍ່ດີກໍບອກພີ່ນ້ອງ. ໄປ ດຽວວັນນີ້ເຮົາຊິເຂົ້າໄປເບິ່ງນຳກັນພີ່ນ້ອງ ແລ້ວກໍໄປຖາມໄຖ່ເພິ່ນເນາະວ່າ ໃຜຊິເປັນຄົນຢູ່ເຮືອນ ຫຼືວ່າຊິກັບໄປເຮັດງານຢູ່ໄທອີກບໍ່ ຫຼືວ່າຊິຢູ່ເຮືອນບໍ່? ຫຼັງຈາກນີ້ແລ້ວເພິ່ນຊິລົງເອົາເຄື່ອງ ເພິ່ນວ່າເພິ່ນທັນເອົາມາຫຍັງເດ້. ຊິລົງເຄື່ອງ ຊິໃຫ້ຜົວເພິ່ນຢູ່ກັບລູກ ກັບພວກນ້ອງໆ ຄະ. ອັນທາງນ້ອງຄອງນີ້ເພິ່ນຊິລົງໄປເອົາເຄື່ອງ. ໂດຍ ເຄື່ອງຢູ່ ຍັງຢູ່ ຢູ່ໄທ ງານນີ້ບໍ່ທັນເອົາຫຍັງຂຶ້ນມາຈັກຢ່າງເດ້. ເພາະວ່າຕອນມາເພິ່ນກໍມາແບບນີ້ແນ່ເນາະ. ເພິ່ນມາຕໍ່ບັດ ເພິ່ນໄດ້ຍິນຂ່າວຮ້າຍ ເພິ່ນມາເລີຍ ຂ້າມເລີຍ. ມາຕໍ່ບັດ ໄດ້ຍິນຂ່າວຮ້າຍແລ້ວກັບມາພີ້ເລີຍ. ພີ່ນ້ອງເອີຍເນາະ ມາຈັກຢ່າງ. ເພິ່ນຊິກັບໄປເອົາເສື້ອຜ້ານະເນາະ. ແຕ່ທາງໂອທີໂອຫຍັງ ໄອຕິມເພິ່ນຢູ່ກັບໃຜບະ? ກໍຢູ່ກັບອັນນັ້ນ ຜົວເພິ່ນເດ້. ຫຶ? ຜົວນາງຄອງ. ອໍ ໃຫ້ທາງຜົວເພິ່ນຢູ່ຖ້າ. ຢູ່ຖ້າ. ງົວເບິ່ງ ທາງນ້ອງຄອງເພິ່ນຊິລົງໄປຜູ້ດຽວ. ໂດຍ ປະມານ 3-4 ມື້ມັນກໍກັບແລ້ວ. ບ່າວຄຳເດ້ຊະ? ບ່າວຄຳນີ້ກະບາງເທື່ອຊິໃຫ້ລົງໄປ ເພາະວ່າຢ້ານຕິດຫຼິ້ນຄືເກົ່າ ຢ້ານຕິດຫຼິ້ນ. ບໍ່ຢາກໃຫ້ ແມ່ນຢູ່ພີ່ນ້ອງເອີຍເນາະ ຢູ່ນຳບ້ານມັນກະຢ້ານໄປທະເລເພເມົາແດ່ເນາະ. ທະເລເພລັງ ບໍ່ເຄີຍເຮັດງານ ບໍ່ເຮັດງານ ຈະໄດ້ໄປຕິດກຸ່ມຂີ້ ຂີ້ຢາເນາະ. ແມ່ນພີ່ນ້ອງ ໄປ ໄປຈ້ະ ໄປເບິ່ງນຳກັນພໍ່. ດຽວບັດນີ້ ດຽວນ້ອງຫຼ້າຊິເຂົ້າໄປອັບເດດເບິ່ງເດີພີ່ນ້ອງເດີ. ຫຼັງຈາກນີ້ກະຈັກຊິໄດ້ຢູ່ເບິ່ງນຳເພິ່ນຢູ່ແລ້ວລະພີ່ນ້ອງ ບາງທີກໍບໍ່ໄດ້ຢູ່ເນາະ ເພາະວ່ານ້ອງຫຼ້າກໍຄາວຽກແດ່ພີ່ນ້ອງ ຊິໄດ້ເຂົ້າໄປວຽກສຳຄັນຢູ່ເນາະ. ຊິເຂົ້າໄປບ້ານນາເກັງພີ່ນ້ອງ ແລ້ວກໍຊິລົງໄປບ້ານ ລົງໄປຮ້ານຄ້າກ່ອນ. ມີຫຍັງກະຄືນ້ອງຫຼ້າເວົ້າບອກຫັ້ນແຫຼະພີ່ນ້ອງ ມີເຊີໄພພໍ່ບ່າວສົງເນາະ. ຈັ່ງໃດກະດຽວຖ້າເບິ່ງນຳກັນພີ່ນ້ອງ ຄລິບຕໍ່ໄປເນາະ ຈັກຊິມີຫຍັງແດ່. ອັນນີ້ກະເປັນຍາດຂອງເພິ່ນບໍ່ ຜູ້ນີ້ກະ? ໂອ້ ສະບາຍດີ. ເພິ່ນກຳລັງເຮັດອີ່ຫຍັງຕອນນັ້ນນະ ຢູ່ຫັ້ນນະ? ກຳລັງເສຍເຄາະ. ເສຍເຄາະບໍ່? ໂດຍ. ເສຍເຄາະເຮືອນ. ໂດຍ. ເອົາ ດຽວເຮົາຈະເຂົ້າໄປເບິ່ງທາງພຸ້ນກ່ອນ. ໂອທີຍັງຢູ່ເບິດບໍ່? ເພິ່ນກຳລັງແຕ່ງເຄື່ອງພີ່ນ້ອງເອີຍ. ດຽວນ້ອງຫຼ້າຊິເຂົ້າໄປອັບເດດໃຫ້ FC ເບິ່ງກ່ອນເນາະ ກ່ອນຊິລົງໄປວຽກບ່ອນອື່ນກໍໄດ້ພີ່ນ້ອງເອີຍ. ຝົນກໍຫາກໍຫ້ວຍໆແດ່ໄດ໋ພີ່ນ້ອງເອີຍ. ຖ້າຝົນແຮງຫຼ້າກໍຊິບໍ່ໄດ້ຖ່າຍຄລິບຫັ້ນນະ ເພາະວ່າສຽງມັນດັງເກີນນະພີ່ນ້ອງ ມັນໄດ້ຍິນແຕ່ສຽງຝົນມາກກວ່າ ຖ້າວ່າຢູ່ໃນກໍໄດ້ ຈາກໆຢູ່. ອຸ້ຍ ເປື້ອນຫຼາຍເດ້ພີ່ນ້ອງ ເປື້ອນ ເປື້ອນ ກວ່າຊິເຂົ້າມາເຮືອນເພິ່ນໄດ້ກໍໄດ້ ບໍ່ງ່າຍເດ້ນີ້. ເບິ່ງແຕ່ທາງເຂົ້າ ແດງເບິດລະ. ໃສ ນ້ອງຄອງມັນຢູ່ບໍ່? ເອ ບ່າວຄິມເພິ່ນເນາະ ບ່າວຄິມເພິ່ນ. ກຳລັງແຕ່ງເຄື່ອງພີ່ນ້ອງເອີຍ. ກຳລັງແຕ່ງ. ເຈົ້າໃຈບໍ່ລະ? ຮະ? ເຈົ້າໃຈບໍ່ໂຕ 50 ພັນ? ບໍ່ກ້າ ຂ້ອຍບໍ່ກ້າຊື້ ຂ້ອຍ ມັນຖືກໂພດ ໂຕ 50 ພັນ. ງົວໃຜມາຂາຍໂຕ 50 ພັນ? 50 ພັນບາດເດ້. ຮະ? 50 ພັນບາດ. ມັນກໍບໍ່ກ້າຊື້ກັນແລ້ວເນາະ ອັນນັ້ນກໍ ບໍ່ກ້າຊື້ອີກ ແພງໂພດແລ້ວເນາະ ແພງໂພດ. ເອົາ ພີ່ນ້ອງຄິມ ຖາມໜ່ອຍ ເອົາ ສະບາຍດີນ້ອງຄິມ. ໃສ ທາງເອື້ອຍຈະໄປໃສ? ຈັກໄປໃສ ໄປຊື້ ຈັກໄປຊື້ຫຍັງຈັກ. ເພິ່ນກຳລັງແຕ່ງເຄື່ອງເນາະ ເຄື່ອງເສຍເຄາະບໍ່? ເສຍເຄາະ ເສຍເຄາະຍັງເຄາະໃຫຍ່ບໍ່? ເຄາະປັດພື້ນເນາະ ເຄາະປັດພື້ນ ເສຍເຄາະປັດພື້ນນະ ໃສ່ເປັນຮູບເປັນລາວເລີຍ. ຕອນນີ້ ເພິ່ນເກົ້າຫ້ອງເກົ້າຖາດ ເອົາຈານໃສ່ຫັ້ນ. ພີ່ນ້ອງເອີຍເນາະ ເອົາ ເປັນຈັ່ງໃດ ນອນກາງຄືນ ເຈົ້ານອນນີ້ບໍ່? ໂອທີເດ້ ໂອທີກໍນອນນີ້. ຕ້ອງດາກເສຍເຄາະປັດພື້ນແລ້ວ ຈັ່ງວິດຈັ່ງວາງ. ພັນຕີນເພິ່ນເດ້. ຢ້ານ ຢ້ານ ຢ້ານເລີຍ ໂອ້ ເອົາທີນີ້ເຮັດເລີຍ. ຈັ່ງໃດພີ່ນ້ອງເອີຍເນາະ ນ້ອງຫຼ້າກະມີແຕ່ເດັກນ້ອຍຊ້ຳຫັ້ນນະ ກ້ອງມັນ ດຽວນີ້ມັນຢູທູບອັບມາໃໝ່ພີ່ນ້ອງ ມັນຖ່າຍເດັກນ້ອຍບໍ່ໄດ້ຫັ້ນນະ. ຄືໂອທີນີ້ກະຈັກຢ້ານບໍ່ໄດ້ເຂົ້າກ້ອງຢູ່ ມັນຖ່າຍເດັກນ້ອຍແລ້ວຢ້ານຄລິບຖືກແບນ. ເພິ່ນຊື້ຢາໃຫ້ເພິ່ນແລ້ວບໍ່? ເພິ່ນໄປຕໍ່ແລ້ວບໍ່ຢາ? ຕໍ່ແລ້ວ ຕໍ່ແລ້ວ. ກຳລັງເສຍເຄາະປັດພື້ນພີ່ນ້ອງ ປັດພື້ນເຮືອນເນາະ. ຕອນນີ້ນ້ອງຄອງເພິ່ນຍັງອອກໄປອັນນັ້ນຢູ່ພີ່ນ້ອງເອີຍ. ອັນນີ້ກ່ອນນະ ມາຖາມກ່ອນ ນອນ ໃຜແນ່ນອນຢູ່ນີ້ ຕອນ ຫຼາຍຄົນຢູ່. ຫຼາຍບໍ່? ທາງນ້ອງຄອງໄປອັນຄົບເບິດແລ້ວເນາະ. ພີ່ນ້ອງເພິ່ນມາຢູ່ນຳຢູ່ບໍ່ກາງຄືນ? ຢູ່ ມາຢູ່. ກິນເຂົ້າແລ້ວບໍ່ມື້ເຊົ້ານີ້? ກິນແລ້ວ ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນມື້ເຊົ້ານີ້? ແກງໄກ່ ແກງໄກ່. ໃສ່ເຄື່ອງເລື່ອງເນາະ ມັນໃສ່ສ້າງ. ໃຜຢູ່ໃນ ຜູ້ໃຫຍ່ບໍ່? ແຕ່ເກົ່າຄືເອີ້ນກົງໄກ່ເລີຍ ໃສ່ຫຍັງອັນນີ້. ໂອ້ຍ ໂອ້ຍ ພີ່ນ້ອງເນາະ. ເດັກເຄື່ອງເດັກຂອງ ພີ່ນ້ອງ ຂໍໂທດນຳເດີເນາະ. ທາງພີ້ກໍກຳລັງລ້າງຖ້ວຍລ້າງບ່ວງຢູ່. ແມ່ໂມກໍມາເນາະ ແມ່ໂມ ມາເບິ່ງນຳກັນນີ້ແຫຼະເນາະ. ແກງບໍ່ມັນຄືຊູ ຢ່າເວຍນດ້ວຍໂມເຕີ ໄປແຕ່ແກງຊິລອຍຊາສະລອງເກງ ເຮົາອ້ວນ. ກຳລັງຂົ້ວອັນນີ້ພີ່ນ້ອງ ຂົ້ວເຂົ້າ ຂົ້ວເປືອກ ໄປໃສ່ອັນກັບອັນນັ້ນແຫຼະເນາະ ໃສ່ຜ້ານີ້ພີ່ນ້ອງ ຜ້າທີ່ເພິ່ນເຮັດພິທີເຮັດຜ້າເຂົ້າມາຫຍັງເນາະ ບໍ່ຮູ້ຈັ່ງໃດ ນ້ອງຫຼ້າກໍບໍ່ຮູ້ຄືກັນເນາະ. ຈັກແລ້ວ ມີຮັກເຮືອນນຳບໍ່? ເອີ ມີຮັກເຮືອນນຳ. ນອນຫຼັບຝັນດີຢູ່ຫວາແຕ່ລະຄືນ ບ່າວຄິມ? ນອນຫຼັບຢູ່. ຄິດວ່ານອນບໍ່ຫຼັບເບິດຄືນ ຫ້ວຍ ບໍ່ໄດ້ເດ້ເນາະ. ຢ້ານອີຫຍັງ ນອນໂລດ. ຄັນຊິປະກໍປະບໍ່ໄດ້ເດ້ ເຮືອນພີ່ນ້ອງຫາໄດ້ຊ່ຳນີ້ແຫຼະນະ. ເອົ້າ ພີ່ນ້ອງ ທາງນ້ອງຟອງກໍຍັງບໍ່ໄດ້ມາ ເພິ່ນອອກໄປວຽກຢູ່ ວ່າຊິນັ່ງຄຸຍກັບເພິ່ນຢູ່ພຸ້ນເນາະ. ບໍ່ຄ່ຳເດ້ຊະ ນອນ ນອນ ນອນແຫຼະ ຈັກຊ່າງເວົ້າກໍນອນບາດນີ້. ເພິ່ນຊິຂົ້ວເຮັດອີຫຍັງຕົວນີ້ ຮູ້ບໍ່? ບໍ່ຮູ້. ເພິ່ນໄດ້ຂົ້ວແລ້ວຂົ້ວ ເຂົ້າຕອກ ເຂົ້າຕອກເນາະ. ເຂົ້າຕອກເສຍເຄາະ ພີ່ນ້ອງ. ນີ້ກະບ່າວຄິມເພິ່ນ ພີ່ນ້ອງເອີຍ. ຜົມກະຍາວເລີຍເນາະ ບ່າວຄິມ. ຫາຕັດໄດ້ບ່າວຄິມເອີຍ ຜົມ. ວ່າງໆແລ້ວໄປຕັດອັນນີ້ແດ່ ພີ່ນ້ອງເອີຍເນາະ. ຜົມຍາວສ່ຳໂຈນນະເຈົ້າ. FC ເພິ່ນບອກໃຫ້ນ້ອງຄິມມາຕັດຜົມແດ່ເດີ ເພິ່ນວ່າ ຜົມຍາວພໍແລ້ວ ເພິ່ນວ່າ. ບໍ່ມີເວລາໄປ. ໃຫ້ເຂົາເບົາແຫຼໄດ້ຕັດໃຫ້ ເຂົາເປັນບໍ່? ຈັກ ຢ້ານຫົວລາຍເນາະ. ບ່ອນນີ້ເດ້ ມີຄົນນອນຢູ່ບໍ່ຫ້ອງໂຕນີ້? ບໍ່ມີ ບໍ່ມີ. ບໍ່ກ້າແລ້ວເນາະ ຢ້ານກໍຢ້ານຢູ່ແລ້ວພີ່ນ້ອງ. ໄປໃສແມ່ໂມ? ເມືອແລ້ວ. ຢ້ານງົວກິນໄຮ່ນາບໍ່ແມ່ໂມ? ສຽງກະບຸກບົນເດ້ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເນາະ ນັ່ງຖ້ານ້ອງຄອງເພິ່ນກະດົນພໍສົມຄວນແລ້ວກະເນາະ ກະຍັງບໍ່ທັນເຫັນມາພີ່ນ້ອງເອີຍ. ເອົາຄິມນຳ ເພິ່ນໄປຊື້ ຝາກເອົານ້ອງຄິມກໍໄດ້ເນາະ. ໄປຊະ ເອົາຊວນນ້ອງຄິມມາພີ້ກໍໄດ້ພໍ່. ຝາກໃຫ້ນ້ອງຄິມບອກກໍໄດ້ຊະພີ່ນ້ອງເອີຍ. ພໍດີມີທາງຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເດີ. ບລັອກເພິ່ນກໍຍັງຢູ່ພີ່ນ້ອງເນາະ ອັນນີ້ ບລັອກລາວກໍຍັງຫຼາຍຢູ່ເດ້ພໍ່ເອີຍເນາະ. ນີ້ ຫາກໍເຫັນແຕ່ນ້ອງຫຼ້າກໍໄດ້ພີ່ນ້ອງເອີຍ. ມີທັງບລັອກ ມີທັງເຫຼັກອີ່ຫຍັງເນາະ. ເຫຼັກເພິ່ນວ່າເຮັດຫ້ອງນ້ຳເດ້. ໄມ່ຈະຝາກຝັງນຳນ້ອງຄິມນີ້ກໍໄດ້ເນາະ. ແມ່ນ ອັນນີ້ສາຍສິນເພິ່ນອ້ອມເຮືອນໄດ້ພີ່ນ້ອງ ເພິ່ນ ແມ່ນ ພັນຢ້ານສິ່ງບໍ່ດີເຂົ້າມາເນາະ ເພາະວ່າເພິ່ນໄດ້ສູດໄດ້ປັດອອກແລ້ວເນາະ. ເນາະ ແຕ່ວ່ານັ່ງຢູ່ນີ້ກໍໄດ້ພໍ່ ມັນບໍ່ມີບ່ອນຢູ່ເດ້ພີ່ນ້ອງ. ໂຕະອີ່ຫຍັງກໍບໍ່ມີເນາະ. ແມ່ນ ມັນບໍ່ມີບ່ອນລະບຽງນັ່ງຢູ່ຫັ້ນນະພີ່ນ້ອງ ເຮືອນນີ້ ມັນກໍເລີຍແບບນີ້ແດ່ເນາະ. ມີແຕ່ໃຫ້ທາງພໍ່ຝາກຝັງນຳນ້ອງຄິມຫັ້ນແຫຼະພີ່ນ້ອງເອີຍ. ໂດຍ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ມີແຕ່ໃຫ້ນ້ອງຄິມເລົ່າສູ່ເອື້ອຍຟັງເດີ ວ່າທາງຜູ້ໃຫຍ່ເພິ່ນເວົ້າແນວໃດຫັ້ນນະ. ເພ ຜູ້ທີ່ເພິ່ນເຮັດເຮືອນໃຫ້ນີ້ແຫຼະຫັ້ນນະ. ເພິ່ນກໍບໍ່ແມ່ນຄົນຮັ່ງຄົນມີດອກ ເພິ່ນກໍໄດ້ເປັນຫາເຊົ້າກິນຄ່ຳຄືກັນຫັ້ນນະ. ເພິ່ນໄດ້ຝາກມາບອກ ເພິ່ນວ່າ ຖ້າວ່າຊິເຮັດຫຼັງໃໝ່ໃຫ້ ມັນກໍບໍ່ມີເງິນຫັ້ນນະ. ເພິ່ນກໍ ແມ່ນ ເພິ່ນເຮັດໃຫ້ສ່ຳນີ້ ເຮົາກໍຕ້ອງເບິ່ງເອົາ ດູແລເອົາ. ຖ້າເຮົາປ່ອຍນີ້ ເຮືອນນີ້ຊິກາຍເປັນເຮືອນອາຖັນເດ້ ເພິ່ນວ່າເນາະ. ເປັນເຮືອນຮ້າງ ເຮືອນອາຖັນ ພີ່ນ້ອງ. ໃຜໆກໍຊິບໍ່ກ້າຢູ່ເດ້ບັດນີ້. ຕ້ອງໃຫ້ມີຄົນຢູ່. ສົມມຸດວ່າບານລະຄືນໄດ້ນີ້ໄດ້ຢູ່ ໄດ້ຢູ່ ໄຕ້ໄຟໄວ້. ແຕ່ຟືນໄຟແຕ່ບໍ່ໃຫ້ປິດ ບໍ່ປິດໄຟເດ້ ໄຕ້ເບິດຕະຫຼອດໄຟນະ. ຄືນມາໃຫ້ໄຕ້. ຖ້າເຮົາບໍ່ຢູ່ຫຼັງຄືນ ແລ້ວເຮົາຄາໄປວຽກບ່ອນອື່ນກໍເນາະ. ແມ່ນ. ບໍ່ໃຫ້ປະ ພີ່ນ້ອງເອີຍ. ຄັນປະນີ້ມັນຢ້ານສິ່ງບໍ່ດີເຂົ້າມາຢູ່ແຫຼະ. ປະໄວ້ນຳພໍ່ເຖົ້າເພິ່ນແຫຼະ. ມາຝາກໄວ້. ມັນຊິກາຍເປັນເຮືອນອັນນັ້ນ ເຮືອນອາຖັນ ເຮືອນຫຍັງເນາະ. ດຽວຊິເອີ້ນພໍ່ເຖົ້າເພິ່ນມາ ພໍ່ເຖົ້າກຳລັງຍ່າງເຂົ້າມາ. ອໍ ພໍ່ເຖົ້າເພິ່ນກໍມານອນຢູ່ພີ້ບໍ່? ແມ່ນ. ບໍ່ ນ້ອງຄິມ ເພິ່ນຢູ່ພີ້ບໍ່? ເອີຍ ຊັ້ນກະເອົາເອື້ອຍເພິ່ນກໍໄດ້ ໃຜ ເພິ່ນຜູ້ໃຫຍ່ຜູ້ນັ້ນນະ. ນ້ອງຄິມກໍຮູ້ຢູ່ບໍ່ ອ້າຍເວົ້ານີ້ ພໍຮູ້ຢູ່ບໍ່? ເອີ ເອີ້ນພໍ່ລາວແຫຼະມາ. ເອົາເອີຍ ເຖົ້າເອີຍ ມານີ້ ຜູ້ໃຫຍ່ຢາກຝາກຝັງນຳແດ່. ເອົາໄວ້ ເອົານີ້ກ່ອນ ນີ້ກ່ອນ ເອົາພີ້ກ່ອນ. ຜູ້ໃຫຍ່ຢາກຝາກຝັງນຳ ຜູ້ໃຫຍ່ເພິ່ນຢາກຝາກຝັງນຳຫັ້ນນະ. ເລື່ອງເຮືອນຊານ ເລື່ອງເຮືອນເລື່ອງຊານນີ້ແຫຼະ. ເພິ່ນໂທມາຊຸມື້ ໂທຫາຂ້ອຍກໍໄດ້ ເຮົາບໍ່ໄດ້ມີເວລາເຂົ້າມາ. ສະບາຍດີພໍ່ຕູ້ເນາະ. ພີ່ນ້ອງເອີຍເນາະ. ດຽວໃຫ້ທາງພໍ່ເລົ່າສູ່ເພິ່ນຟັງດູ ເພິ່ນແນະນຳມາວ່າຢາກຝາກຝັງໄວ້ເຮືອນຊານນີ້ໄວ້ກັບເຈົ້າ ໃຫ້ເຈົ້າ ບໍ່ໃຫ້ເຈົ້າປະເຮືອນຊານນີ້ ໃຫ້ ເລື່ອງເຮືອນເລື່ອງຊານຫັ້ນນະ. ໃຫ້ເຫັນວ່າຄາວຽກຄາງານກໍໃຫ້ມາເປີດໄຟໄວ້. ໄດ້ໃຈຄືບໍ່ຢາກໃຫ້ປະຫັ້ນແຫຼະ ໃຫ້ນອນຕະຫຼອດປະຈຳ. ຊ່ວງໄລຍະ ຖ້າປະມັນຊິກາຍແບບເປັນເຮືອນຮ້າງຫັ້ນນະ ຫຼືວ່າເຮືອນອາຖັນ. ລູກເຕົ້າໄປກໍໃຫ້ເຈົ້າພາລູກພາຫຼານມານອນຢູ່ນີ້ ໄປຍັງເນາະ ມານອນຢູ່ນີ້ ເປີດຟືນເປີດໄຟຕະຫຼອດ ກັນແຫຼະເພິ່ນວ່າ. ໃນການຖືວ່າເພິ່ນກໍດອກ ເພິ່ນກໍຈັ່ງໃດເພິ່ນກໍບໍ່ໄດ້ລ່ຳບໍ່ໄດ້ລວຍ ເພິ່ນຜູ້ເຮັດເຮືອນໃຫ້ກໍໄດ້ ຫາເຊົ້າກິນຄ່ຳຄືເຮົາຫັ້ນແຫຼະ. ເພິ່ນກໍຢາກເຮັດໃໝ່ໃຫ້ຢູ່ ເພິ່ນກໍບໍ່ມີເງິນຫັ້ນນະ ພີ່ນ້ອງເອີຍ. ເພິ່ນກໍບໍ່ມີເງິນ ເພິ່ນເຮັດໃຫ້ສ່ຳນີ້ ເຮົາກໍຕ້ອງເບິ່ງເອົາຫັ້ນນະ. ເຮືອນຫຼັງນີ້ມັນກໍໃຊ້ງົບບໍ່ແມ່ນນ້ອຍໆ ເພື່ອຊິແລ້ວສ່ຳນີ້ກໍເນາະ ເບິດ ໂອ້ ຫຼາຍແລ້ວພີ່ນ້ອງເອີຍ. ເພິ່ນກໍໄດ້ວ່າຊິເຮັດຫຼັງໃໝ່ມັນກໍບໍ່ໄຫວ ເພິ່ນວ່າ ເພິ່ນກໍບໍ່ມີເງິນບໍ່ມີຄຳຄືວ່າຫັ້ນແຫຼະ. ເພິ່ນກໍໄດ້ຫາເຊົ້າກິນຄ່ຳຄືກັນ ເພິ່ນເຮັດໃຫ້ສ່ຳນີ້ ເຮົາກໍຕ້ອງຮັກສາເອົາເນາະ. ເພາະວ່າເຮືອນນີ້ກໍຍັງບໍ່ແລ້ວໃດ໋ພີ່ນ້ອງເນາະ ຍັງເນາະ ພິທີຂຶ້ນສົມບູນນີ້ກໍຍັງບໍ່ແລ້ວເນາະ. ແບບຍັງບໍ່ໄດ້ຂຶ້ນຊ້ຳ ເຮືອນກໍຍັງທັນໄດ້ຂຶ້ນໄດ໋ພີ່ນ້ອງ ມີແຕ່ ວ່າແນ່ໆ ຂຶ້ນວ່າເພິ່ນວ່າ ເພິ່ນກໍເວົ້າວ່າເດືອນ 12 ຊິຂຶ້ນ ມີພິທີຂຶ້ນ ແຕ່ເຮົາກໍເລີຍບໍ່ທັນຮອດເນາະ ເກີດເຫດການແບບຊີ້ກ່ອນ ແລ້ວກໍເສຍໃຈນຳຢູ່. ເພາະວ່າຕອນມີແຕ່ມີອັນນີ້ຢູ່ກໍມີແຕ່ເພິ່ນອັນໄຕ້ທູບໄຕ້ທຽນເນາະ ໄຕ້ທູບໄຕ້ທຽນ ຂໍຢູ່ເນາະ ຂໍພັກຂໍເຊົາເນາະ. ບໍ່ແມ່ນວ່າເຮັດພິທີຂຶ້ນສົມບູນເດ້ພີ່ນ້ອງເອີຍ ທີ່ວ່າມາຢູ່ມາອາໄສນີ້ກໍໄດ້ເນາະ. ມັນບໍ່ທັນແລ້ວນະ. ແມ່ນ ເລີຍບໍ່ທັນແລ້ວ ບໍ່ທັນທົ່ວ ແລ້ວ ກຳແພງກໍບໍ່ທັນໄດ້ແລ້ວ. ເຫັນແມ່ເພິ່ນວ່າເວົ້ານຳຢູ່ ກຳແພງນີ້ກໍນັ້ນແຫຼະ ວິດລະດູຝົນພຸ້ນແຫຼະ ເພິ່ນກໍວ່າ. ແມ່ນ ມັນຍັງເປື້ອນ ມັນເປື້ອນຢູ່ພີ່ນ້ອງ ຊ່ວງນີ້ມັນລະດູຝົນ ເຮົາຊິເຮັດຫຍັງກໍມັນຍາກເນາະ ຍາກ ຍາກ ມີແຕ່ຮອດຍາມແລ້ງພຸ້ນແຫຼະເດີ ອັນທາງພໍ່ພີ່ນ້ອງເອີຍ ທາງພໍ່ຕູ້ເນາະ ພໍ່ຂອງແມ່ອັນ ຢູ່ໃດ ພໍ່ຂອງອັນນີ້ບໍ່? ຂອງນາງໝັ້ນຫັ້ນແຫຼະ. ອໍ ເປັນພໍ່ຂອງຜູ້ຊ່ວຍເນາະ. ແມ່ນ. ເອີ ພີ່ນ້ອງເອີຍ ເອົ້າ ນັ່ງໄດ້ບໍ່? ມັນເປື້ອນໄດ້ບໍ່? ນັ່ງຍໍເອົາກໍໄດ້. ເມື່ອຍບໍ່? ໄຫວ ໄຫວບໍ່? ທົນເດ້. ເອີ ຊວນຄຸຍ ຊວນຄຸຍຈັກ 30 ນາທີນະ ພໍແຮງຢູ່ເນາະ ຈັກເຄິ່ງຊົ່ວໂມງນີ້ພໍແຮງຢູ່ເນາະ ນ້ອງຄິມ. ລົ້ມແຫຼະ. ໂອ້ ລົ້ມທັງຢືນຢູ່ດອກເນາະ. ເອົ້າ ມີແຕ່ວ່າແຫຼະພໍ່ຕູ້ເອີຍ ຝາກບອກທາງອັນນ້ອງຄອງເພິ່ນນຳເດີ ເດີ. ຜູ້ໃຫຍ່ເພິ່ນ ຜູ້ເພິ່ນເຮັດເຮືອນນຳ ເພິ່ນກະບໍ່ແມ່ນວ່າຄົນຮັ່ງຄົນມີ ເພິ່ນຫັ້ນນະ ເພິ່ນເວົ້ານຳຢູ່ ຫາເຊົ້າກິນຄ່ຳຄືກັນຫັ້ນນະ. ເພິ່ນໃຫ້ພໍ່ຕູ້ ແລ້ວກະນ້ອງຄິມເບິ່ງເອົາ ເບິ່ງແຍງເອົາແຫຼະເຮືອນເນາະ. ເພິ່ນເຮັດໃຫ້ສ່ຳນີ້ກໍບໍ່ຢາກໃຫ້ປະຫັ້ນແຫຼະພີ່ນ້ອງເອີຍ. ແມ່ນ. ຄັນປະມັນກະ ເອົາປະນີ້ມັນກວ່າຈັກທິດໜຶ່ງນີ້ ໄຕ້ຟືນໄຕ້ໄຟນີ້. ໂອ້ ຊິບໍ່ກ້າມາພຸ້ນແຫຼະເນາະ. ເອີ. ບໍ່ກ້າມາຢູ່ເດ້. ອີຜູ້ຂີ້ຢ້ານລະບໍ່ກ້າ. ໂອ້ຍ ອີ່ຫຼີ ສາພໍ່ຈະບໍ່ເປັນຫຍັງ. ເຮົາປະຈັກທິດໜຶ່ງເຢັນໂລດແຫຼະ ເຢັນອີ່ຫຼີແຫຼະ. ຈັກພໍ່ຕູ້ ພໍ່ຕູ້ຄືກັນ ຊິຄືກັນຢູ່ເນາະ ຄືກັນ ບໍ່ຄືໃດ. ຮະ ບໍ່ໄດ້ຄິດຢ້ານ ຄືວ່າແຫຼະ. ວ່າຊິໄປ ວ່າຊິເຫັນງຸບໆງົບໆນັ້ນ ເຮີ້ ບໍ່ເຫັນ ບໍ່ເຫັນເນາະ ເຫັນນີ້ກໍບໍ່ເຫັນ. ຄືມື້ຝົນຕົກ ຕົກກັນ ມັນເປັນແບບຄືແມ່ນ້ຳແມ່ຫຍັງຢູ່ໃນໜອງສາງ ອັນຫົວຊຸງຸມຊຸງຸມຊ່ຳ ອັນກະຕຸກນ້ຳອະນາໄມ ພໍ່ຢືນຢູ່ຊ່ຳ ຈັບໄມ້ມາຢືນເບິ່ງ ເຫັນມັນຄານຂຶ້ນມາ ຊິພໍ່ບອກຕີນີ້ແຫຼະ. ເຫັນບໍ່? ເຫັນແລ້ວໃນໜອງສາງ. ຕົກນ້ຳຢູ່ກາງເວີນນ້ຳ ວຸ່ນໆຢູ່ ຄືວ່າປາໃຫຍ່. ແລ້ວເຫັນຂຶ້ນມາ ເຫັດເນາະ. ເຫັດ ຄານຂຶ້ນມາກໍຢູ່ທີ່ຄ້ອນ ຄ້ອນທຸບແລ້ວແຫຼະ ຄ້ອນທຸບແລ້ວ. ເນາະ ເຈົ້າພີ່ນ້ອງ ຂຶ້ນມາ ແປັບໜຶ່ງເດີ ເອົາຄັນຈ້ອງກ່ອນ. ເອົາ ເຮົາຊິເຫັນໄດ໋ເນາະ. ອີພໍ່ເຫັນ ເຫັນບໍ່ໄດ້ກໍພໍ ເຫັນມັນເປັນຢູ່ໜອງສາເດ້ ໜອງສາທາງມານີ້ບໍ່? ໜອງສາທາງມາ ໃນນີ້ແຫຼະເນາະ. ມັນເວີນ ເວີນວຸ່ນໆ. ຈັກເປັນອີ່ສັງກັນແທ້ເນາະ ບໍ່ແລ້ວລະ ຊ່ຳກະຕຸກ. ຊ່ຳກະຕຸກອະນາໄມ. ແມ່ນ ຂຶ້ນມາປາໃຫຍ່ ປາກໍລະດັບ 10 ກວ່າໂລແຫຼະ. ໂດຍ ໂດຍ ຂະໜາດຈະມີໄດ້ປາ 10 ກວ່າໂລ ເພາະວ່າ 7 ປີແລ້ວປ່ອຍປາເດ້. ແມ່ນ ມັນແຫ້ງ ແຫ້ງ ແຫ້ງ ແຫ້ງຫຼາຍຄັນເນາະ. ບໍ່ເຫຼືອບໍ່ແຫ້ງ ແຫ້ງ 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 ນີ້ ມັນຄອງມັນມາເດ້ ຄັນນີ້ ພີ່ນ້ອງເອີຍ. ເນາະ ມີແຕ່ຄືວ່າແຫຼະພີ່ນ້ອງເອີຍ. ອາ ຢ້ານດູແລ້ວບໍ່ມີປາໃຫຍ່ນະ ຄືໜອງເຮົາເນາະ. ແມ່ນ ໜອງເຮົາກໍເຫັນຄືກັນເດ້ ດູດຈົນບົກເບິດ ບັດບໍ່ພໍ້ພີ່ຊ່າງເດ້. ບໍ່ມີ ຈັກເປັນ ຈັກໄປໃສເບິດບໍ່ຈັກ ບໍ່ມີ. ໝົດເກືອບລ້ານວ່າຊື້ນ້ຳມັນ. ນີ້ ຫົກເຄື່ອງນີ້ຈັກ. ພໍແລ້ວ ຄອງ ມາພີ້ແດ່ ມາພີ້ແດ່ເດີ. ເອົາ ມີແຕ່ໃຫ້ສຸດນຳອັນນີ້ແຫຼະພີ່ນ້ອງ ນ້ອງຄອງນີ້ແຫຼະເນາະ. ຜູ້ອັນນີ້ກໍເປັນລູກຂອງເພິ່ນ ກັບພໍ່ຕູ້ນີ້ແຫຼະ ຢູ່ນຳກັນ ເບິ່ງນຳກັນນັ້ນແຫຼະ. ກັບທາງເຮົາກໍຊິເບິ່ງອັນນີ້ແດ່ພີ່ນ້ອງເອີຍ ເບິ່ງຫ່າງໆ ຄອຍເບິ່ງນຳກັນນີ້ແຫຼະ. ສະບາຍດີ. ສະບາຍດີນ້ອງຄອງ ພີ່ນ້ອງເອີຍ. ມັນບໍ່ມີບ່ອນຢູ່ເດ້ ເຮືອນກໍຍັງແບບບໍ່ມີລະບຽງຫຍັງເກາະອອກມາພີ່ນ້ອງເອີຍ. ຂອງມາແລ້ວກໍຖາມເພິ່ນເລີຍວ່າໜີ້ສິນມັນຊິລະແລ້ວບໍ່? ຮະ? ໜີ້ສິນໂຕ ເນາະ ເລື່ອງນີ້ແຫຼະພີ່ນ້ອງເອີຍ ເລື່ອງໜີ້ເລື່ອງສິນທີ່ວ່າຈັດງານເມື່ອກີ້ນີ້. ໂອ້ ມັນກໍບໍ່ໄດ້ຊຳລະແລ້ວແຫຼະ ມັນຍັງບໍ່ມີ. ຍັງຄ້າງຕິດໜີ້ເພິ່ນເທົ່າໃດ? ໂອ້ ບໍ່ນ້ອງ ຫຼາຍແລ້ວເນາະ. ໂຍ ຫຼາຍແລ້ວ. ຕອນນີ້ກໍຕິດໜີ້ທາງຮ້ານເພິ່ນກໍຍັງບໍ່ທັນລະໄລ່ ແລ້ວກໍຢືມເງິນພີ່ນ້ອງເພິ່ນ ຢືມເງິນພີ່ນ້ອງເພິ່ນມາໃຊ້ຈ່າຍກ່ອນຫັ້ນນະ. ໄດ້ໄລ່ໄວ້ຢູ່ບໍ່ວ່າເບິດເທົ່າໃດເທົ່າໃດຫັ້ນນະ? ໄລ່ຢູ່ ໄລ່ ໄລ່ຢູ່. ມັນຕົກຢູ່ 16 ລ້ານ. 16 ລ້ານ. 16 ລ້ານ. ແມ່ນໝົດ ທຸກຢ່າງໃຊ້ງານ ເປັນໝູເປັນງົວເປັນຫຍັງກໍ ທັງສິ້ນຢູ່ເນາະ ອາຫານຢູ່ການກິນນັ້ນແຫຼະເນາະ. ກິນນັ້ນແຫຼະ ພິກເກືອ ເຮົາ ແຕ່ລະພິກເກືອເປັນງົວຄົບແລ້ວ ຕົກຢູ່ 16 ລ້ານງານ. ເຖິງງານບຸນເຮືອນອີກເນາະ. ມັນຫຼາຍຢ່າງ ຄືແບບຊີ້ເດ້ເນາະ. ອັນນີ້ກໍຍັງບໍ່ແລ້ວຊ້ຳພີ່ນ້ອງ ກຳລັງເຮັດຢູ່ນີ້ກໍ ຍັງເຮັດຊ່ອຍແລ້ວຊ້ຳ. ເອົາບຸນຮອບບຸນເຮືອນພີ້ ມັນຄົບເບິດເນາະ. ເອົາຍາຄູຫຍັງມາສູດມາຫຍັງກະ ເພິ່ນກໍມີຄ້າຍມີຫຍັງເພິ່ນອີກໄດ໋ເນາະ. ມີອັນໃດເນາະ. ອັນນີ້ເດ້ ອັນນີ້ກໍມີຄືກັນນັ້ນນີ້ກັນເນາະ. ເອົາໝໍມາສູດບໍ່ນີ້ກະ? ນີ້ກະ ເອົາ ມີຄືກັນນັ້ນແຫຼະ. ເອົາໝໍທາງໃດມາສູດ? ອາຈານເພິ່ນພຸ້ນແຫຼະ. ອາຈານບໍ່? ອາຈານໃນບ້ານນັ້ນເນາະ. ອາຈານໃນບ້ານ. ຖົງຂາຍເພິ່ນຈັກເທົ່າໃດ ເພິ່ນຍັງບໍ່ໄດ້ວ່າ. ຈັກໜ້ອຍຈັກຫຼາຍ ບໍ່ເຊື່ອ. ບໍ່ຮູ້. ເອົາເດີ ອັນນ້ອງຄອງມີຜູ້ໃຫຍ່ເພິ່ນຫັ້ນນະ ເພິ່ນໄດ້ຝາກ ໃຫ້ຝາກອັນນີ້ພີ່ນ້ອງເອີຍ ໃຫ້ເບິ່ງເຮືອນເບິ່ງຊານ ເພິ່ນວ່າບໍ່ຢາກໃຫ້ປະເຮືອນຫັ້ນນະ. ຄັນອັນນີ້ປະເຮືອນມັນກະຈັ່ງໃດພີ່ນ້ອງເອີຍ ເຮົາປະອັນນີ້ຈັກ ໂອ້ ຈັກຊິເມືອມື້ມັນຢ້ານເປັນເຮືອນອາຖັນຫັ້ນນະ ເພິ່ນວ່າ. ໃຫ້ເບິ່ງໃຫ້ແຍງເອົາແຫຼະ ເພິ່ນຜູ້ຊ່ວຍເພິ່ນຫາໃຫ້ສ່ຳນີ້ແຫຼະຫັ້ນນະ ຫາໃຫ້ເຮັດໃຫ້ສ້າງໃຫ້ສ່ຳນີ້ແຫຼະ ໃຫ້ເບິ່ງເອົາເຮັດເອົາຫັ້ນແຫຼະພີ່ນ້ອງ. ໂອທີກໍສ່ຳແມ່ແລ້ວບາດນີ້ເນາະ ນ້ອງຄອງກໍພີ່ນ້ອງ. ເອົາ ພີ່ນ້ອງເນາະ ໂອເຄເດີເນາະ ມີແຕ່ວ່າໃຫ້ເລົ່າສູ່ກັນຟັງ ແນວໃດໆກະ ໄປພີ່ນ້ອງເອີຍເນາະ ເລື່ອງໜີ້ເລື່ອງສິນກໍຍັງເປັນໜີ້ເປັນສິນເພິ່ນຢູ່ເນາະ 16 ລ້ານ ພີ່ນ້ອງເອີຍ ຍັງຕິດໜີ້ເປັນສິນເພິ່ນຢູ່ກໍໄດ້ ອັນນີ້ກໍຍັງເຮັດພິທີນີ້ຢູ່ເນາະ ກໍຄືທາງເຖົ້າແມ່ເພິ່ນເວົ້າຢູ່ພີ່ນ້ອງເນາະ ເພິ່ນກໍບໍ່ແມ່ນຄົນຮັ່ງຄົນມີດອກນ້ອງຄອງເອີຍ ເພິ່ນກໍຫາເຊົ້າກິນຄ່ຳຄືກັນຫັ້ນນະ ຄຳວ່າເຮັດຫຼັງໃໝ່ໃຫ້ເພິ່ນກໍບໍ່ມີເງິນບໍ່ມີຄຳ ເພິ່ນວ່າ ກໍມີແຕ່ວ່າເຮັດສ່ຳນີ້ກໍເຮົາເບິ່ງເອົາ ແຍງເອົາແຫຼະ ເພື່ອຊິໄດ້ສ່ຳນີ້ ປໍໂຕ ຈະເບິດເງິນເປັນເທົ່າໃດແສນແລ້ວເນາະ ເບິດເງິນເປັນຫຼາຍແສນເຕີບແລ້ວໄດ໋ພີ່ນ້ອງເອີຍ ເຮົາເບິ່ງເອົາ ບໍ່ປະເອົາໄດ້ເຮືອນກະເບິ່ງເອົາ ແນວໃດເນາະ ມັນເປັນໄດ ເຮົາກໍຕ້ອງອັນນີ້ເອົາເນາະ ໄດ້ນອນກາງຄ່ຳກາງຄືນ ບໍ່ໄດ້ຝັນບໍ່ໄດ້ຫຍັງບໍ່? ປົກກະຕິແລ້ວເນາະ. ໄດ້ຍິນຢູ່ ເຂົາເວົ້າແຄກໆ. ເອີ ໄດ້ຍິນບໍ່? ຢູ່ເລື່ອງຂອງລາວຫັ້ນແຫຼະ ຍັງບໍ່ເຫັນເນາະ ກໍຕົນກໍບໍ່ເຫັນ. ເອີ ມັນໄດ້ສຽງກອກແກກກັນແລ້ວເນາະ. ກອກແກກ ແມ່ນຫັ້ນແມ່ນນີ້ ໄດ້ຍິນຢູ່ ບ້ານລາວນັ້ນພຸ້ນ. ມີໜູມີຫຍັງຫັ້ນແຫຼະ ໃນເຮືອນບໍ່ມີຫຍັງດອກ. ຈັກແລ້ວ ເຈົ້າພະຍາ. ເຮົາກະອັນນີ້ໄດ໋ພີ່ນ້ອງເອີຍເນາະ ດຽວກໍຊິໄປວຽກເນາະ ເອົາ ມີແຕ່ວ່າເນາະ ບໍ່ໄດ້ຖ້າເບິ່ງນຳດອກພີ່ນ້ອງເອີຍ ຖ້າຕອນທ່ານອັນໝໍເພິ່ນມາສູດມາຫຍັງກໍຊິບໍ່ໄດ້ມາເບິ່ງນຳດອກເນາະ ເພາະວ່າຊິໄປວຽກຕໍ່ນີ້ກໍຊິຂຶ້ນໄປບ້ານນາເຂັງ ໄປເປັນສະພານບຸນໃນທາງຜູ້ໃຫຍ່ອັນນີ້ກໍໄດ້ພີ່ນ້ອງ. ເອົາ ມີແຕ່ວ່າໃຫ້ນ້ອງຄອງແຫຼະພີ່ນ້ອງເອີຍ ເປັນເສົາຫຼັກເບິ່ງເອົາບາດນີ້ ເຮືອນຊານເນາະ ເປັນຂອງເຈົ້າ ເຈົ້າເບິ່ງໄດ້ບາດນີ້. ພຸ້ນແຫຼະ ເລື່ອງເຮືອນເລື່ອງຊານກໍພຸ້ນແຫຼະ ທາງເຖົ້າແມ່ເພິ່ນເວົ້າຢູ່ ຮອດໜ້າແລ້ງພຸ້ນແຫຼະນ້ອງເອີຍ ຖ້າວ່າຊິເຮັດຫຍັງຕື່ມກໍ ມັນຝົນຕົກຢູ່ ເຮົາຊິເຮັດຫຍັງກໍມັນລຳບາກເດ້ຊ່ວງນີ້. ເອີ ເອົາ ສາວ ໂອເຄເດີ ເອົາ ສະບາຍດີເນາະ. ສະບາຍດີ ສະບາຍດີ. ໂອທີ ເອີ ໄປຊະພີ່ນ້ອງເອີຍ ຕອນນີ້ກໍຝົນປ່ອຍໆຕົກຢູ່ໄດ໋ພີ່ນ້ອງເນາະ ແຂ່ງດົນເຕີບກໍຄືຊິປຽກຢູ່ດອກ. ໄປ ໂອເຄເດີພີ່ນ້ອງ ສຳລັບຄລິບນີ້ດຽວນ້ອງຫຼ້າຂໍຕົວໄປກ່ອນເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ສຳລັບຄລິບນີ້ກໍຂໍຕົວໄປກ່ອນພີ່ນ້ອງ ເອົາ ບາຍບາຍ ບາຍບາຍ ແມ່ນ້ອງເອີຍເນາະ ໂດຍ ສະບາຍດີ ສະບາຍດີເນາະ.